ໝໍເພິ່ນວ່າອາດຊິໄດ້ຜ່າຕັດວ່າຊັ້ນ. ຊິໄດ້ຜ່າຕັດ. ເຈົ້າ. ສະບາຍດີຕູ້. ເຈົ້າ. ມາແຕ່ໃສຕູ້? ໂອ້ ມາແຕ່ບ້ານໂນນສະຫງ່າ ເມືອງໄຊເສດຖາ. ອໍ ເຈົ້າ. ຊື່ຫຍັງເນາະ? ຊື່ສຸລິດ. ອາຍຸເທົ່າໃດເຈົ້າ? ອາຍຸ 72 ປີແລ້ວເຈົ້າ. ອາການເປັນຫຍັງມາເຈົ້າ? ອາການນະເຈັບສັນຫຼັງລົງແອວ ແລ້ວກໍລົງຫາແຂ້ງຂາເຈົ້າ. ເຈັບຫຼັງ. ເຈົ້າ. ລົງກົ້ນ. ເຈົ້າ. ລົງຂາ. ເຈົ້າ. ຮອດ ຮອດປາຍຕີນເຈົ້າ. ໂອ້ ໄປກວດມາແລ້ວບໍ່ເຈົ້າ? ເຈົ້າ ໄປແລ້ວ. ໝໍເພິ່ນວ່າແນວໃດລະ? ໝໍເພິ່ນວ່າອາດຊິໄດ້ຜ່າຕັດວ່າຊັ້ນ. ຊິໄດ້ຜ່າຕັດ. ເຈົ້າ. ເປັນຫຍັງຈັ່ງຄ່ອຍຜ່າຕັດ? ເພິ່ນວ່າອັນນັ້ນປະສາດ ອັນນັ້ນໝອນຮອງກະດູກບໍ ອັນ ຫຍັງ ທັບເສັ້ນປະສາດ. ເຈົ້າ. ແລ້ວໝໍວ່າຕ້ອງໄດ້ຜ່າຕັດແລ້ວເນາະ ອາການນີ້ເນາະ. ເຈົ້າ. ໂອເຄເນາະ ຕາມທີ່ຟັງເນາະ ເພິ່ນເປັນໝອນຮອງກະດູກທັບເສັ້ນປະສາດ ໝໍສັ່ງໃຫ້ຜ່າຕັດແລ້ວ. ບັດນີ້ເຮົາຊິລອງທຳການຈັດກະດູກໃຫ້ເພິ່ນເບິ່ງວ່າ ອາການເພິ່ນຊິດີຂຶ້ນຄືຈັ່ງໃດ ຫຼືບາງເທື່ອເພິ່ນອາດຈະບໍ່ໄດ້ຜ່າຕັດຄືຈັ່ງຊັ້ນເນາະ. ມາຕິດຕາມກັນເຈົ້າ. ໂອເຄເດີ. ເດີ. ເປັນໃດຕູ້ ຫຼັງຈາກຈັດກະດູກໄປແລ້ວ? ໂອ້ ຫຼັງຈາກເພິ່ນຈັດໃຫ້ນະ ກໍຮູ້ສຶກວ່າເບົາ ເບົາໝົດກະຕົນກະໂຕ. ເບົາໝົດເລີຍເນາະ. ເຈົ້າ. ອາການທີ່ເຈັບແອວ ເຈັບກົ້ນລົງຂາກໍ ເຈົ້າ ກໍເບົາລົງຫຼາຍແລ້ວເນາະ. ເຈົ້າ ເຈົ້າ. ເປັນຈັ່ງໃດບາດນີ້ ເບິ່ງນີ້ຊົງຊິໄດ້ຜ່າຕັດຍ້ອນຢູ່? ຄືຊິບໍ່ໄດ້ຜ່າແລ້ວ. ເຈົ້າ. ເປັນຕາດີແລ້ວເນາະ. ເຈົ້າ ເຈົ້າ. ເບິ່ງເພິ່ນເນາະ ອາການປະມານຈັ່ງຊີ້ນີ້ ລະດັບເຖິງຂັ້ນຜ່າຕັດນີ້ ອາດຈະໄດ້ມາເຖິງສອງຫາສາມຄັ້ງເນາະ ແຕ່ນີ້ຄືຄັ້ງແລກເນາະ ອາການກໍດີຂຶ້ນຄືຈັ່ງຊີ້ເນາະ. ໃຜມີບັນຫາແບບເພິ່ນເນາະ ຢາກຈັດກະດູກນະ ສາມາດຕິດຕໍ່ສອບຖາມຈອງຄິວເຂົ້າມາໄດ້ເຈົ້າ.